ແຕ່ວ່າຍ່າງມາກໍເລີຍມາພໍ້ເພິ່ນ. ໂອ້ ເພິ່ນເຮັດຫຍັງ? ໂອ້ ເຮັດຫຍັງ? ເຮັດຫຍັງຢູ່? ເຫຼັ້ນເລ່ລ່ອນເນາະ. ບໍ່? ໂອ້ ເພິ່ນເຮັດຫຍັງເດ້ທຸກຄົນ? ເຮັດຫຍັງເນາະ? ນີ້ ບ່າວເຜີຍມາພໍ້ເພິ່ນ. ເຮັດຫຍັງ? ເອີ້ນເພິ່ນບໍ່ປາກຊ້ຳ. ສະພາບຄາຂ້າງໆ. ໂອ້ ເຮັດຫຍັງຢູ່? ບໍ່? ເຮັດຫຍັງຫະ? ເຮັດຫຍັງ? ສະບາຍດີທຸກຄົນ ສະບາຍດີ FC ບ່າວເຜີຍເດີ. ມື້ນີ້ບ່າວເຜີຍຢູ່ທີ່ບ້ານຫຼົ່ມສັກ ເມືອງບາຈຽງ ແຂວງຈຳປາສັກທຸກຄົນ. ຕອນນີ້ກຳລັງຊິເດີນທາງໄປຫຼິ້ນນຳພໍ່ໃຫຍ່ຄົນໜຶ່ງເນາະ. ເພິ່ນ ບ່າວແກ້ວເພິ່ນຊິພາໄປຫາເນາະ ແຕ່ບ່າວເຜີຍຊິພາເພິ່ນໄປເລາະ ຢູ່ທີ່ບ້ານຫຼົ່ມສັກເດີ. ນີ້ ງົວມານອນໂຮມຢູ່ນີ້ເນາະ ບ່າວແກ້ວເນາະ. ນີ້ ມານອນໂຮມເຕັມໝົດແຖວນີ້. ນີ້ ໝູ່ບ້ານ ບ້ານຫຼົ່ມສັກ ບ້ານບ່າວແກ້ວ ມາຫຼິ້ນນຳເພິ່ນ. ຕອນນີ້ເຮົາຍ່າງເລາະນຳໝູ່ບ້ານເນາະ ບ້ານບ່າວແກ້ວ ແຕ່ວ່າຍ່າງມາກໍເລີຍມາພໍ້ເພິ່ນ. ໂອ້ ເພິ່ນເຮັດຫຍັງ? ໂອ້ ເຮັດຫຍັງ? ເຮັດຫຍັງຢູ່? ເຫຼັ້ນເລ່ລ່ອນເນາະ. ບໍ່? ໂອ້ ເພິ່ນເຮັດຫຍັງເດ້ທຸກຄົນ? ເຮັດຫຍັງເນາະ? ນີ້ ບ່າວເຜີຍມາພໍ້ເພິ່ນ. ເຮັດຫຍັງ? ເອີ້ນເພິ່ນບໍ່ປາກຊ້ຳ. ສະພາບຄາຂ້າງໆ. ໂອ້ ເຮັດຫຍັງຢູ່? ບໍ່? ເຮັດຫຍັງຫະ? ເຮັດຫຍັງ? ຮະ? ເມົາຢາບ້າວະ? ໂອ້ ເພິ່ນເຮັດຫຍັງເດ້ທຸກຄົນ? ເພິ່ນເອົາລວດຕິນີ້ ລວດບໍ່? ລວດບໍ່ນີ້? ເຮັດຫຍັງຫັ້ນນະ? ໂອ້ ໂອ້ໂຫ ດຽວຢ້ານເນາະ. ໂອ້ ມີມີດພ້ອມ. ໄປແລ້ວເນາະພີ່ນ້ອງ. ມັນມີມີດຊ້ຳທຸກຄົນ. ນີ້ ຖືມີດນຳ ເປັນຕາຢ້ານເດ້ທຸກຄົນ. ບ່າວເຜີຍກໍເລີຍບໍ່ໄດ້ຖ່າຍ. ນີ້ ຢູ່ບ້ານຫຼົ່ມສັກ. ນີ້ ເພິ່ນໜ້າຈະເມົາຢາມາ ຫຼືວ່າເປັນຜູ້ເສບຢາເສບຕິດຫຼາຍນະ. ເຮືອນຫຼັງນີ້ຍັງແບບບູຮານເນາະ ຍັງໃຊ້ແບບຝາກະພາກຢູ່. ໜ້າເພິ່ນເອົາໄມ້ໂກມາສັບ ສັບ ສັບ ແລ້ວກໍເນີ້ຍ ເປັນຝາກະພາກ ເປັນເຮືອນແບບດັ້ງເດີມເນາະ. ນີ້ ບ້ານບ່າວແກ້ວ ບ້ານຫຼົ່ມສັກ. ເພິ່ນພາບ່າວເຜີຍເລາະຫຼິ້ນຕາມໝູ່ບ້ານ. ຖືວ່າແຖວນີ້ຍັງເປັນເຂດຊົນນະບົດຫຼາຍທຸກຄົນ. ນີ້ ໂອ້ ນີ້ ບ້ານຕິດໆກັນທຸກຄົນນະ. ນີ້ ບ້ານບ່າວແກ້ວ ຖືວ່າບ້ານເຮືອນຂອງປະຊາຊົນເຂດນີ້ຢູ່ຕິດໆກັນເລີຍ. ໂອ້ ໂທ້ ເປັນບ້ານທີ່ວ່າຍັງເປັນເຂດຊົນນະບົດຢູ່ທຸກຄົນເນາະ. ວິຖີຊີວິດຂອງບ້ານເຂດນີ້. ບ່າວແກ້ວ ບ້ານນີ້ສ່ວນຫຼາຍເພິ່ນເຮັດອາຊີບຫຍັງ? ບ້ານນີ້ສ່ວນຫຼາຍ ບ້ານຫຼົ່ມສັກ ເຮັດນາເຮັດສວນ. ໂອ້ ເຮັດນາເຮັດສວນ ສວນຢາງພາລາ ສວນຢາງພາລາ. ຖືປະເພນີຜີນະພີ່ນ້ອງເນາະ. ໂອ້ ບ້ານນີ້ ສົມມຸດວ່າຄູ່ບ່າວສາວ ໂອ້ ມັກຮັກກັນເນາະ ຜິດຮີດຄອງ ໂອ້ ປະເພນີຜີ ຝ່າຍຍິງກໍຈະປັບໃໝ ກິນງົວ ກິນໝູ. ໂອ້ ຝ່າຍຊາຍ ອັນຕະລາຍເນາະ. ວ່າຝ່າຍຊາຍນອກໃຈຝ່າຍຍິງເນາະ ນອກໃຈຜູ້ເປັນພັນລະຍາເນາະ ແບບນີ້ ປະເພນີເຂົາເຈົ້າ. ໄປລົມແສກລົມສາວບໍ່ໄດ້ເນາະ. ແມ່ນໆ. ໂອ້ ເປັນຊົນເຜົ່າຕາໂອ້ຍບໍ່ ຫຼືວ່າ? ແມ່ນໆ ເຜົ່າຕາໂອ້ຍ. ໂອ້ ຊົນເຜົ່າຕາໂອ້ຍທຸກຄົນ. ເຜົ່າຕາໂອ້ຍ ຖືຜີ ຖືຜີ. ໂອ້ ຕາຢ້ານເດ້. ປະເພນີຜີ ບ້ານເພິ່ນເຮືອນຕິດໆກັນເລີຍເນາະ ແຖວນີ້. ຮັກດຽວໃຈດຽວ ຮັກດຽວໃຈດຽວ. ໂອ້ ເຮັດຫຍັງນີ້? ໜຶ້ງເຂົ້າແລ້ວ. ໂອ້ ໜຶ້ງເຂົ້າ ເຮືອນພໍ່ໃຫຍ່ເນາະນີ້ເນາະ. ໂດຍ. ພໍ່ໃຫຍ່ເຮັດຫຍັງຢູ່? ບໍ່ໄດ້ເຮັດຫຍັງ. ໂອ້ ປ່ວຍ. ບໍ່ສຳບາຍບໍ່? ໂດຍ. ເປັນຫຍັງພໍ່? ມັນຂັດໝົດເລີຍ ນ້ຳຄໍ. ໂອ້ ເປັນຂັດນ້ຳແຂ້ງນ້ຳຂາມືເນາະ. ນ້ຳຄໍ ຂັດໝົດເນາະ. ໂດຍ ພໍ່ຊື່ຈັ່ງໃດ? ເຊີນ. ຮະ? ເຊີນ. ພໍ່ເຊີນ. ພໍ່ເຊີນ. ໂອ້ ພໍ່ເຊີນ. ນີ້ມັນຈອງໝົດ ຈອງໝົດ. ຕາມຄໍທັງຈອງລົງ. ໂອ້ ອາຍຸຈັກປີແລ້ວພໍ່? ປະມານ 60-70. 60-70 ແລ້ວ. ໂດຍ. ໂອ້ 60-70 ປີແລ້ວເນາະ. ຢູ່ບ້ານຫຍັງນີ້ພໍ່? ລູກຊາຍທັງສອງກັບມາອີກແລ້ວ. ໂດຍ ຄົນໜຶ່ງໄປໃສແລ້ວນີ້? ບ້ານອັນນັ້ນ ຫຼົ່ມສັກນີ້ເນາະ. ແມ່ນລະ. ບ້ານຫຼົ່ມສັກ ໃກ້ໆກັບຕະຫຼາດຫຼັກ 14 ພຸ້ນ. ກັບມາອີກຄັ້ງ. ໂອ້ ໄດ້ຍິນວ່າພໍ່ໃຫຍ່ ເຈົ້າຊື່ຫຍັງ? ມີເມຍໜຸ່ມ ອາຍຸຈັກປີເມຍພໍ່ໃຫຍ່? ອາຈານລົງມາພີ້. ອໍ ຫຼັກຖານໄວ. ລົງມານີ້ມາຢືນຮຽງກັນນີ້. ເມຍເພິ່ນຍັງໜຸ່ມໆເລີຍເມຍເພິ່ນ. ຍໍໆ ຫຼັກຖານໄວກວ່າ 63 ເມຍຢູ່ 22. ໂອ້ ແຕ່ເມຍເພິ່ນສວຍງາມ. ເປັນບ້າເມຍ. ຈັກປີອາຍຸເມຍລາວ? ເອົາຢືນຮຽງໆດູ. ມື້ອື່ນຊິເຂົ້າມາຊ່ວຍເຫຼືອທັງສອງຄົນນີ້ພີ່ນ້ອງ. ໂອ້ ເມຍກໍໄດ້ຄວາມສວຍຄວາມງາມ ປະເທດພະຈັນນາງ. ເບິ່ງ ເບິ່ງ ຖ່າຍຮູບເອົາເພິ່ນ. ເດ້ເມຍເພິ່ນ. ໂອ້ ສະບາຍດີເດີ ສະບາຍດີເດີ. ນົບ ນົບ ສະບາຍດີ. ຫຼັກຖານໄວ ເມຍ ຂ້າມຂັ້ນກັນເນາະ. 23. ເຈົ້າອາຍຸຈັກປີຈ້ະ? ຢູ່ ໂອ້ ຜົວ 63 ແຕ່ງງານນຳກັນຈັກປີແລ້ວ? ໄດ້ 10 ປີແລ້ວ. ຫຼາຍປີແລ້ວ. ໂອ້ ດຽວນີ້ກໍຍັງເຮັດໄດ້ຢູ່ບໍ່ເຈົ້າ? ເຮັດບໍ່ໄດ້ເລີຍ. ບໍ່ນົບກໍຍັງ ມີຄືນໜຶ່ງຈັກດອກ. ບໍ່ນົບກໍຍັງ. ພໍແລ້ວ ບໍ່ນົບກໍຍັງ. ພໍແລ້ວ. ບໍ່ນົບ. ເພິ່ນເມືອບ້ານຈັກມື້? ເດືອນໜຶ່ງ. ເມືອເດືອນໜຶ່ງ. ໂອ້ ຫຼັກຖານໄວ ຈັ່ງໃດຈະວ່າກັບມາຄືນບັດນີ້? ຜົວ 60 ບໍ່ ຄິດຮອດພໍ່ໃຫຍ່ບໍ່? ເມຍ 23. ຄິດຮອດເພິ່ນ. ຂໍເບິ່ງເຮືອນເພິ່ນທຸກຄົນ. ໂອ້ ນີ້ ດີໃຈເນາະ ເມຍກັບມາອີກຄັ້ງ. ດີສຸກເລີຍ. ໄດ້ຫຍັງກິນແລງ? ບໍ່ມີ. ໂອ້ ຄືນນີ້ ນອນຢູ່ນອກນີ້ບໍ່? ກໍນອນຢູ່ ນອນຢູ່ເບື້ອງໃດ? ໂອ້ ນອນຢູ່ເບື້ອງພຸ້ນ. ໃສ່ຫຍັງມາເບິ່ງ. ໂອ້ ນີ້ສະວິງເພິ່ນທຸກຄົນ ນີ້ສະວິງເພິ່ນ. ໂອ້ ສະວິງເພິ່ນ. ໂອ້ ໄປສອນຢູ່ໃສນີ້? ໄປສອນຢູ່ໃສນີ້? ຮະ? ຢູ່ທາງໃດ? ອໍ ໄປນຳໄດ້ບໍ່? ໄປນຳເຈົ້າໄດ້ບໍ່? ຍາມໃດຈະໄປສອນ? ເຂົາບອກວ່າສອນລູກ. ໂອ້ ຊິໄປຫຼັກ 16. ຊິໄປຫຼັກ 16. ໂອ້ ເພິ່ນນອນຢູ່ນີ້ເນາະ. ໂອ້ ນອນເບື້ອງນອກ ນີ້ເບື້ອງເຮືອນເພິ່ນ. ມື້ນີ້ບ່າວເຜີຍມານຳບ່າວແກ້ວ ເພິ່ນພາມາຖ່າຍ. ເຈົ້າອາຍຸຈັກປີເດ? ຈື່ຢູ່ບໍ່? ໂອ້ ເພິ່ນບໍ່ຈັກອາຍຸຊ້ຳ. ປະມານ 30 ເນາະ ຄືຊິໄດ້ເນາະ. ໂອ້ ຜົວເຈົ້າຫັ້ນ 60 ຄືຊິໄດ້ເນາະ ອາຍຸນະ. ເຈົ້າມາເຫັນລາວຢູ່ໃສ? ພໍ້ກັນທຳອິດຢູ່ໃສ? ຮະ? ຫຼັກອີ່ຫຍັງ? ບໍ່? ໂອ້ ພໍ້ກັນຢູ່ຫຼັກ 26 ບໍ່? ເຈົ້າເຫັນລາວ ເຈົ້າວ່າຈັ່ງໃດທຳອິດ? ມັກ. ໂອ້ ເຈົ້າມັກລາວ. ໂອ້ ເຈົ້າກໍມາຫາລາວເລີຍ. ມັກ. ໂຕນີ້ນີ້ແມ່ນເຮືອນລາວບໍ່? ເຮືອນພໍ່ໃຫຍ່ບໍ່ນີ້? ໂອ້ ເຈົ້າມາຢູ່ນຳລາວແລ້ວກໍໄດ້ລູກນຳລາວຄົນໜຶ່ງບໍ່? ໄດ້ລູກນຳກັນຄົນໜຶ່ງ. ໂອ້ ຫຼັງໃຫຍ່ຢູ່ ແຕ່ວ່າເຮືອນເພິ່ນນີ້ເນາະ. ມ່ວນບໍ່ຢູ່ນຳພໍ່ໃຫຍ່? ຮະ? ເປັນຫຍັງ? ຮະ? ຂ້ອຍຊິເມືອ. ຄືຊິເມືອ? ເມືອ ຂ້ອຍຊິໄປຂຶ້ນມັນ. ຮະ? ຂ້ອຍຊິໄປຂຶ້ນມັນ. ຂຶ້ນມັນ? ໂອ້ ຂຶ້ນມັນນຳເອື້ອຍ. ນີ້ນ້ອງ ເພິ່ນຊິກັບບ້ານ. ໂອ້ ລູກທັງສອງໜີບ້ານຜົວ. ເພິ່ນຢາກກັບບ້ານ. ໂອ້ ລູກສອງຄົນ. ລູກສອງ. ໂອ້ ລູກສອງຄົນເນາະ ກັບພໍ່ໃຫຍ່ເນາະ. ໂອ້ ລູກສອງຄົນເນາະ ພໍ່ໃຫຍ່ເນາະ. ລູກຢູ່ກັບເຈົ້າບໍ່ ພໍ່ໃຫຍ່? ໄດ້ເຂົ້າໂຮງຮຽນຢູ່ບໍ່ນີ້? ບໍ່. ບໍ່ໄດ້ເຂົ້າໂຮງຮຽນຊ້ຳ. ອັນນີ້ພາບ່າວເຜີຍ Channel ສອງຄົນ ຜູ້ຍິງກັບຜູ້ຊາຍຄັກແນ່ເນາະ. ຜູ້ຍິງນີ້ຈັກປີແລ້ວພໍ່? 7 ປີ. ໂອ້ ເພິ່ນເມືອໂຮງຢານີ້ ລູກເມືອນຳບໍ່ນີ້? ລູກກໍເມືອນຳ. ເຈົ້າຢູ່ຜູ້ດຽວ? ຢູ່ຜູ້ດຽວ ຢູ່ກັບລູກໂຕເມຍເກົ່າ. ໂອ້ ລູກເມຍເກົ່າ. ລູກເມຍເກົ່າເຈົ້າຢູ່ນຳກັນຈັກຄົນພໍ່? ສອງ ຜູ້ໜຶ່ງຫັ້ນຕິດຄຸກ. ໂອ້ ຜູ້ໜຶ່ງເຮັດຜິດກົດໝາຍເນາະ ກໍເລີຍເຂົ້າ ລັກຂີ້ຢາງເຂົາ ຫວຽດ. ໂອ້ ຫວຽດຈັບເຂົ້າຄຸກ. ໂອ້ ນີ້ລູກສາວເພິ່ນ. ໜາວຢູ່ບໍ່ພໍ່ ກາງຄືນນີ້? ໜາວ. ໄດ້ຫຍັງກິນເຂົ້າຕອນແລງ? ໂອ້ ເພິ່ນມາແຕ່ຕະຫຼາດເນາະ. ກິນບໍ່ໄດ້ເນາະ. ໂອ້ ເຈົ້າລ້ຽງໄກ່ບໍ່ນີ້ພໍ່? ລ້ຽງໄກ່ນຳບໍ່ນີ້? ມີໄກ່. ໂອ້ ໄກ່ຍັງບໍ່ມີ. ມີເງິນຊື້ບໍ່ໄດ້. ໂອ້ ເອົາ ມື້ໜ້າຊິມາຫຼິ້ນນຳໃໝ່ເດີພໍ່ເດີ. ລູກກັບກ່ອນ. ເທື່ອໜ້າ. ຢູ່ຄຳບຸໂຍ. ບໍ່ ລູກຢູ່ບ້ານຈັດສັນ. ໂອ້ ບ້ານຈັດສັນ ມານຳບ່າວແກ້ວ ເພິ່ນພາຍ່າງມາຫຼິ້ນນຳພໍ່. ເຮືອນເພິ່ນຢູ່ໃກ້ໆນີ້ແຫຼະ. ມາຢູ່ ເທື່ອໜ້າຊິ ຄອບຄົວກໍບໍ່ສົມບູນບໍ່. ໂດຍ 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 ເຈົ້າ. ພະຍາດແນວນີ້. ໂອ້ ບໍ່ມີອັນນັ້ນເຮັດ ເຮັດວຽກກໍຈັກເຮັດ. ໂອ້ ເທື່ອໜ້າຊິຫາແນວມາຊ່ວຍເຫຼືອພໍ່ເດີ. ໂດຍ. ລູກມານຳບ່າວແກ້ວມື້ນີ້. ໂດຍ ໂດຍ. ເທື່ອໜ້າຊິມາຢາມໃໝ່ພໍ່. ໂດຍ. ກັບກ່ອນບັດນີ້. ຢູ່ດີມີແຮງ. ໂດຍ ໂດຍ ໂດຍ.